ແລະ ນີ້ກໍແມ່ນວົງຈອນໄຟກະພິບທີ່ເຮົາຕໍ່ສຳເລັດແລ້ວ. ໃນວົງຈອນຈະປະກອບມີ ອັນນີ້ແມ່ນໄດໂອດ, ຕົວຕ້ານທານ, ຕົວເກັບໄຟ. ຕົວນີ້ຈະບໍ່ມີຂົ້ວບວກຂົ້ວລົບ, ສ່ວນຕົວນີ້ຈະເປັນຕົວເກັບໄຟ ມີຂົ້ວບວກຂົ້ວລົບ. ຕົວນີ້ຈະເປັນ IC ພາກຄວບຄຸມ. ຕົວນີ້ຈະເປັນຕົວປັບໄຟກະພິບວ່າໃຫ້ຊ້າຫຼືໄວ, ຕົວນີ້ແມ່ນຂຶ້ນກັບເຮົາປັບ. ສ່ວນຕົວນີ້ຈະເປັນທຣານຊິສເຕີ ແລ້ວກໍຈະມີດອກໄຟ, ແບັດເຕີຣີ. ເມື່ອເຮົາຕໍ່ຖືກ ແລ້ວກະ ເມື່ອເຮົາຕໍ່ຖືກຕໍ່ສຳເລັດ ວົງຈອນຂອງເຮົາກໍຈະກະພິບ. ແບບນີ້ເນາະ.